ແລ້ວປາກຄ່າ ໂອ້ຍ ພີ່ນ້ອງ ໂພດ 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 ງາມ ງາມ ປະລຳປະເຫຼືອ ປີ້ງ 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 ທາເກືອ ສຸດຍອດ ເຫັດປວກ 3 ໂລປາຍເນາະ ເກືອບ 4 ອັນນີ້ບໍ່ແມ່ນ 4 ເພາະວ່າເຮົາຈ່າຍເງິນ ໂລ 250,000 ເດີນີ້ ຕີເປັນເງິນບາດກໍພຸດ 320 ບາດເນາະ ປະມານນີ້ 320 380 ນີ້ແຫຼະຕໍ່ໂລ. ເຫັດບ້ານດົງຄຳຫຼວງຈະອອກງາມ ໄມ່ຈົກຕາ ໄມ່ພັງໂພນ ຊື້ຈາກເພຈກຸ້ງນ້ອຍເທົ່ານັ້ນເນາະ ພີ່ນ້ອງເນາະ. ສະອອນ ກ່ອນລົງຢູທູບມື້ລະຄລິບສອງຄລິບເນາະ ຖ້າເຮົາອັດຄລິບຍາວແດ່ກະຈະຜ່ານໄວ 60 ຊົ່ວໂມງເດ້ ອັດຄລິບ 1 ນາທີບໍ ມັນຜ່ານ 100 ຄລິບກໍຈັ່ງໄດ້ຊົ່ວໂມງປາຍ ຂໍຄລິບຍາວໆຈ້ະ.